ສະບາຍດີເອັຟຊີທຸກຄົນ, ມື້ນີ້ມາຟາມຄາເຟ້ເນາະ. ໂອເຄ ມື້ນີ້ບັນຍາກາດດີດີ ລົມພັດເຢັນສະບາຍ. ອັນນີ້ໝາກມ່ວງຈາກທຳມະຊາດສວນຂອງເພິ່ນເອງເນາະ. ນີ້ງົດງາມຫຼາຍເນາະ, ຈະມີເປັນປ່າສວນດອກໄມ້ ບ່ອນນັ່ງຖ່າຍຮູບເນາະ. ທາງໃນຈະມີຫ້ອງແອ ສັ່ງອາຫານໄດ້ຕາມສະບາຍເນາະ. ມີບັນຍາກາດ ງາມຫຼາຍທຸກຄົນ. ອັນນີ້ແມ່ນຢູ່ລາວເຮົາເດີ ບໍ່ໄດ້ຢູ່ໄທເນາະ, ປະເທດລາວ. ງາມຫຼາຍພີ່ນ້ອງ. ທຳມະຊາດ ສົດໆ ເຮົາກຳລັງເບິ່ງແລ້ວກະ ອັນນີ້ຄືອາຫານຫູອາຫານຕາ ສາວໆ. ບັນຍາກາດ ການແຕ່ງຕົວເອກະລັກແບບຫຼວງພະບາງເລີຍ ງາມໃສ. ຈະຢູ່ແຄມທາງເລີຍເນາະ ຟາກນັ້ນ. ບັນຍາກາດນັ່ງຫຼິ້ນເຢັນສະບາຍ ຊິວໆ. ມີໄຫຫີນໃຫຍ່ພ້ອມ ຄາເຟ້. ທາງໃນຈະເປັນເຮືອນຊົງລາວແບບດັ້ງເດີມ ລາວເດີມ. ເຮືອນຊົງລາວນະ ເຮັດເປັນເອກະລັກໄວ້ໃຫ້ລູກຫຼານເບິ່ງ. ທາງນີ້ຈະເປັນສວນ ສວນນ້ຳ ບ່ອນນັ່ງຫຼິ້ນ ໜອງນ້ຳເນາະ ມີປາ. ໂອເຄ ບາຍບາຍທຸກຄົນເດີ ທີ່ເຂົ້າເບິ່ງເຂົ້າຕິດຕາມ ບາຍບາຍ.